ສະບາຍດີທຸກຄົນ, ຕອນນີ້ບ່າວຈາງກໍຢູ່ທີ່ບ້ານລ້າງ, ປະຊາຊົນເຂົາໄດ້ຍ້າຍອອກໄປໝົດແລ້ວ, ແຕ່ວ່າເຂົາເຈົ້າເນາະ ຍັງກັບມາເຮັດຮີດຄອງ ຫຼືວ່າມາເຮັດຕາມພິທີຂອງເຂົາເຈົ້າຫັ້ນແຫຼະເນາະ. ເຂົາກໍຕ້ອງໄດ້ກັບມາອີກເດ້ທຸກຄົນ, ເຂົາຍັງບໍ່ໄດ້ປະຖິ້ມເນາະ. ເຂົາບໍ່ສາມາດທີ່ຈະເຮັດບ່ອນໃໝ່ເນາະ, ບ້ານໃໝ່ຫັ້ນເຂົາບໍ່ສາມາດເຮັດ, ເຂົາຕ້ອງກັບມາເຮັດຢູ່ບ້ານເກົ່ານີ້. ແລ້ວກະພໍດີເນາະ ທາງບ້ານຫັ້ນເຂົາເຈົ້າເອົາເມຍ, ຈະເອົາເມຍ ກໍເລີຍເຂົາຕ້ອງມານອນໄວ້ຢູ່ໃນບ້ານລ້າງນີ້. ເຂົາຕ້ອງໄດ້ມານອນລໍຖ້າເຈົ້າສາວມາປະມານມື້ອື່ນເນາະ, ເຈົ້າສາວຈຶ່ງມາຮອດ. ແລ້ວກະບ່າວຈາງກໍຢາກໃຫ້ທຸກຄົນມາເບິ່ງນຳກັນເນາະ ວ່າເປັນຫຍັງເຂົາເຈົ້າຈຶ່ງມານອນຢູ່ບ້ານລ້າງກ່ອນທີ່ຈະແຕ່ງງານ. ຖ້າບໍ່ໄດ້ມານອນຢູ່ບ້ານລ້າງກໍບໍ່ສາມາດແຕ່ງງານໄດ້ທຸກຄົນ, ມັນຜິດຮີດຄອງຂອງເຂົາເຈົ້າ. ເອົາ ທຸກຄົນ ໃຫ້ເຮົາໄປຕິດຕາມເບິ່ງນຳກັນເລີຍ. ເອົາ ໄປເບິ່ງກັນເລີຍ. ຄືອັນນີ້ເຮືອນເຈົ້າບ່າວ, ເຮືອນເຈົ້າບ່າວ ບ້ານເກົ່າເຂົາເຈົ້ານະ. ເຮືອນເຈົ້າບ່າວຕ້ອງມານອນຢູ່ທີ່ນີ້ປະມານທິດໜຶ່ງ ຈຶ່ງສາມາດກັບໄດ້ຈາກບ້ານເກົ່ານີ້. ກໍຄືເຂົາເຈົ້າຕ້ອງໄດ້ມານອນລໍຖ້າຢູ່ນີ້. ກໍເລີຍເຮົາກໍຢາກຮູ້ເນາະ ວ່າເປັນຫຍັງເຂົາເຈົ້າຈຶ່ງມານອນຢູ່ນີ້. ກໍຄືຕ້ອງໄດ້ນອນຢູ່ທີ່ນີ້ປະມານ 5 ມື້. ກໍຄືເນາະ ຫຼາຍຄົນສົງໄສເປັນຫຍັງເຂົາເຈົ້າຈຶ່ງກັບມາເຮັດໝ່ອງນີ້, ເພາະວ່າເຂົາເຈົ້າເຮັດຮີດຄອງຍັງບໍ່ແລ້ວເດ້ທຸກຄົນ. ບາງທີປີໜ້າເຂົາກໍຈະບໍ່ໄດ້ກັບມາອີກຢູ່ນີ້, ເພາະວ່າເຂົາເຮັດແລ້ວແລ້ວເນາະ, ເຂົາເຄຍລຽບຮ້ອຍ ເຂົາກໍບໍ່ໄດ້ມາອີກ. ສະເພາະປີນີ້ເຂົາເຮັດຍັງບໍ່ແລ້ວຕາມຮີດຄອງປະເພນີບ້ານເຮົານະ, ເຂົາກໍເລີຍຕ້ອງໄດ້ກັບມາເຮັດຢູ່ບ້ານເກົ່ານີ້. ຜູ້ໃດທີ່ແຕ່ງງານກໍຕ້ອງກັບມາຢູ່ນີ້, ຕ້ອງມານອນຢູ່ບ້ານເກົ່ານີ້ກ່ອນ ເພື່ອທີ່ຈະສາມາດໄປບ່ອນຢູ່ໃໝ່ຫັ້ນນະທຸກຄົນ. ມື້ອື່ນເຂົາເລີ່ມງານປະມານ 1 ໂມງນະ, ເຈົ້າສາວມາຮອດຢູ່ທີ່ນີ້ປະມານ 1 ໂມງ. ອັນນີ້ຄືຄ່າວໆເນາະ, ບ່າວຈາງໄດ້ຖ່າຍໃຫ້ທຸກຄົນໄດ້ຮັບຮູ້ ໄດ້ເບິ່ງຮີດຄອງປະເພນີຊົນເຜົ່າປາໂກະ ກ່ອນທີ່ຈະແຕ່ງງານ ຫຼື ເອົາຜົວເມຍ ວ່າເຂົາຕ້ອງເຮັດແນວໃດກ່ອນຫັ້ນນະ. ອັນເຈົ້າບ່າວຕ້ອງມານອນລໍຖ້າເຈົ້າສາວຢູ່ທີ່ນີ້ຄືນໜຶ່ງກ່ອນເນາະ, ຄືນໜຶ່ງກ່ອນ ກໍຄືຄືນນີ້ເຈົ້າບ່າວຕ້ອງນອນຢູ່ໃນທີ່ນີ້. ກໍຫຼັງຈາກແຕ່ງງານແລ້ວກໍຕ້ອງໄດ້ນອນຢູ່ທີ່ນີ້ ຢູ່ເຮືອນຫຼັງນີ້ປະມານ 5 ມື້ ຈຶ່ງສາມາດໄປຢູ່ບ້ານໃໝ່ຫັ້ນ. ນີ້ທຸກຄົນ ເຂົາກຳລັງກະກຽມເນາະ ຖ້ວຍ ບ່ວງ ນ້ຳ ນີ້ ເຈົ້າບ່າວເພິ່ນກຳລັງຈະອາບນ້ຳເນາະ, ລໍຖ້າເຈົ້າສາວ ມື້ອື່ນເຈົ້າສາວມາ. ຮູ້ສຶກຈັ່ງໃດຕອນນີ້? ໂອ້ຍ ຫົວໃຈເຕັ້ນແຮງຢູ່ ຕຶກໆ ມື. 7 ປີເດນີ້. ປາຍປີແລ້ວ. ບົນ 22 23. 23 23 ປີເນາະ ເຈົ້າບ່າວເພິ່ນ. ຕອນນີ້ກຳລັງຕື່ນເຕັ້ນ ລໍຖ້າເຈົ້າສາວຢູ່. ແຕ່ງຕົວໃຫ້ຫຼໍ່ເນາະມື້ອື່ນ. ອັນນີ້ກຳລັງຈະອາບນ້ຳ. ແລ້ວກະເປັນຫຍັງເຂົາເຈົ້າຈຶ່ງບໍ່ມ້າງເຮືອນຫັ້ນນະ? ຂໍ້ສົງໄສຂອງແຕ່ລະຄົນ ເປັນຫຍັງເຂົາຈຶ່ງບໍ່ມ້າງເຮືອນ? ກໍຍ້ອນມັນສະດວກສະບາຍໃຫ້ເຂົາເຈົ້າແບບນີ້ແຫຼະທຸກຄົນ. ເວລາແຕ່ງງານ ຫຼືວ່າມີຮີດຄອງ ເວລາເຂົາເຈົ້າເອົາກັນ ເຂົາກໍຕ້ອງກັບມາເຮັດຮີດຄອງຢູ່ບ້ານເກົ່ານີ້. ນີ້ ເຈົ້າບ່າວເພິ່ນຕ້ອງໄດ້ນອນລໍຖ້າຢູ່ນີ້ປະມານ 5 ມື້ ຈຶ່ງສາມາດກັບໄປບ່ອນໃໝ່ຫັ້ນ. ກໍບໍ່ໄດ້ຖາມເພິ່ນຫຼາຍເດ້ທຸກຄົນ ເພາະວ່າເພິ່ນວ່າເພິ່ນອາຍເນາະ. ກໍມື້ອື່ນອີກໃຫ້ທຸກຄົນໄດ້ເບິ່ງອີກເນາະ ເປັນຈັ່ງໃດ ພິທີແຕ່ງງານຂອງຊົນເຜົ່າປະໂກະນະ ຢູ່ບ້ານຫ້າງ ຢູ່ບ້ານລາງນີ້. ບ່າວຈາງກະຄັ້ງແລກທີ່ໄດ້ເຫັນເນາະ ເປັນແບບນີ້ກໍບໍ່ເຄີຍຮັບຮູ້ມາກ່ອນ ເພາະວ່າແຕ່ລະບ່ອນມັນກໍບໍ່ຄືກັນເດ້ທຸກຄົນ. ແມ່ນຢູ່ຊົນເຜົ່າປະໂກະເນາະ ບາງບ້ານກໍບໍ່ຄືກັນ. ອັນນີ້ກໍຄືບ້ານທີ່ເຂົາຍ້າຍ ເຂົາຕ້ອງໄດ້ເຮັດແບບນີ້ກ່ອນ. ເຂົາກໍຍັງຮັກສາເນາະ ເຮືອນຊານບ້ານຊ່ອງເຂົາເຈົ້າ ເຂົາເຈົ້າກໍຍັງກັບມາເຮັດໄຮ່ເຮັດສວນ ແລະ ກາງເວັນເຂົາກໍຍັງມາພັກມາຢູ່ ຕອນແລງມາ ຫຼືວ່າຕອນຄ່ຳ ບາງຄົນກໍໄດ້ນອນພັກຢູ່ນີ້ສອງສາມຄືນ ເຂົາກໍເມືອ. ເອົາເດີທຸກຄົນ ຄລິບນີ້ກະຂໍຈົບພຽງເທົ່ານີ້ ແລ້ວກະຢາກໃຫ້ທຸກຄົນຕິດຕາມໄປເບິ່ງນຳກັນເນາະ. ມື້ອື່ນບ່າວຈາງກໍຈະຖ່າຍງານອີກເທື່ອໜຶ່ງເນາະ ຕອນທີ່ເຈົ້າສາວເຂົາເຈົ້າມາ. ຕອນນີ້ກະຂໍຈົບພຽງເທົ່ານີ້ກ່ອນເດີ.